ພິທີສະເຫຼີມສະຫຼອງວັນສ້າງຕັ້ງກົມໃຫຍ່ການເມືອງປ້ອງກັນຄວາມສະຫງົບຄົບຮອບ 60 ປີ 3 ພຶດສະພາ 1965 ຫາ 3 ພຶດສະພາ 2025 ໄດ້ຈັດຂຶ້ນໃນວັນທີ 2 ພຶດສະພາ 2025 ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນໂທ ກົງທອງ ພົງວິຈິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີການນຳກົມໃຫຍ່, ພະນັກງານປະຕິວັດ, ອາວຸໂສບຳນານ, ແຂກຖືກເຊີນ, ນາຍຕຳຫຼວດກົມໃຫຍ່ການເມືອງປ້ອງກັນຄວາມສະຫງົບເຂົ້າຮ່ວມ. ສະຫາຍພົນຕີ ປະລິນຍາເອກ ສີສຸວັນນີ ສີສຸພາບມີໄຊ ຄະນະປະຈຳພັກກະຊວງ, ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ກ່າວປາໄສ ເຊິ່ງມີເນື້ອໃນບາງຕອນວ່າ, ວັນທີ 3 ພຶດສະພາ ເປັນວັນໜຶ່ງທີ່ສຳຄັນ ແລະ ມີຄວາມໝາຍໃນປະຫວັດສາດຂອງຊາດ, ຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ເພາະເປັນວັນແຫ່ງການກຳເນີດ, ກໍຄືວັນສ້າງຕັ້ງກົມໃຫຍ່ການເມືອງປ້ອງກັນຄວາມສະຫງົບຂອງພວກເຮົາ, ເຊິ່ງມາຮອດມື້ນີ້ແມ່ນບັນຈົບຄົບຮອບ 60 ປີພໍດີ. ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ບໍ່ວ່າເວລາໃດກໍເປັນກຳລັງທີ່ມີພາລະບົດບາດທີ່ສຳຄັນທີ່ສຸດ, ເຊິ່ງເຮັດໜ້າທີ່ເປັນເສນາທິການໃຫ້ແກ່ກະຊວງປ້ອງກັນຄວາມສະຫງົບ ໃນຂົງເຂດວຽກງານໂຄສະນາອົບຮົມ, ວຽກງານພັກ, ພະນັກງານ, ວຽກງານການເມືອງ, ແນໃສ່ຮັບປະກັນການປັບປຸງກໍ່ສ້າງກຳລັງປ້ອງກັນຄວາມສະຫງົບໃຫ້ໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງດ້ານການຈັດຕັ້ງ ແລະ ມີລະບຽບແບບແຜນທັນສະໄໝ. ພາລະບົດບາດໜ້າທີ່ ແລະ ຜົນງານຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ເວລາໃດກໍຕິດພັນກັບການນຳພາຊີ້ນຳໂດຍກົງ, ເດັດຂາດ, ຮອບດ້ານຂອງພັກປະຊາຊົນປະຕິວັດລາວ, ກໍຄືອົງຄະນະພັກກະຊວງປ້ອງກັນຄວາມສະຫງົບໃນແຕ່ລະໄລຍະຂອງການປະຕິວັດ ໃນການຕໍ່ສູ້ປົດປ່ອຍຊາດ. ກົມໃຫຍ່ການເມືອງປ້ອງກັນຄວາມສະຫງົບໄດ້ມີບົດບາດໜ້າທີ່ສຳຄັນໃນການເປັນເສນາທິການດ້ານການເມືອງຢ່າງໜັກແໜ້ນ, ການນຳພາອັນສະຫຼາດສ່ອງໃສ ແລະ ປີຊາສາມາດຂອງພັກປະຊາຊົນປະຕິວັດລາວ ແລະ ເດັດດ່ຽວ, ເດັດຂາດ, ປະຕິບັດໜ້າທີ່ມີຜົນສຳເລັດດ້ວຍຄວາມເອກອ້າງທະນົງໃຈ, ສັດຊື່ບໍລິສຸດຕໍ່ພັກ, ຕໍ່ຊາດ, ຕໍ່ປະຊາຊົນຢ່າງສຸດໃຈ. ຕໍ່ກັບຜົນງານດັ່ງກ່າວ, ສາມາດສ້າງໄດ້ຜົນງານໄຊຊະນະອັນໃຫຍ່ຫຼວງ ແລະ ໄດ້ຮັບການຍ້ອງຍໍສັນລະເສີນ ແລະ ຊົມເຊີຍຈາກຂັ້ນເທິງດັ່ງນີ້: ຍ້ອງຍໍກົມກອງລວມໝູ່ ມີຫຼຽນໄຊອິດສະຫຼະຊັ້ນສອງ ຈຳນວນສອງໜ່ວຍ, ຫຼຽນໄຊພິລະອາດຫານຊັ້ນສອງ ຈຳນວນສອງໜ່ວຍ, ຫຼຽນໄຊແຮງງານຊັ້ນໜຶ່ງ ຈຳນວນໜຶ່ງໜ່ວຍ, ຫຼຽນໄຊແຮງງານຊັ້ນສອງ ຈຳນວນສາມໜ່ວຍ, ຫຼຽນໄຊແຮງງານຊັ້ນສາມ ຈຳນວນໜຶ່ງໜ່ວຍ. ຍ້ອງຍໍບຸກຄົນມີຄື ໄດ້ນາມະຍົດເປັນວິລະຊົນແຫ່ງຊາດໜຶ່ງທ່ານ ຄືສະຫາຍພົນຕີ ສຸດໃຈ ທຳມະສິດ, ຫຼຽນໄຊພິລະອາດຫານຊັ້ນສາມ ຈຳນວນເຈັດໜ່ວຍ, ຫຼຽນໄຊອິດສະຫຼະຊັ້ນສອງ ຈຳນວນເຈັດໜ່ວຍ, ຫຼຽນໄຊອິດສະຫຼະຊັ້ນສາມ ຈຳນວນ 14 ໜ່ວຍ, ຫຼຽນໄຊແຮງງານຊັ້ນໜຶ່ງ ຈຳນວນ 10 ໜ່ວຍ, ຫຼຽນໄຊແຮງງານຊັ້ນສອງ ຈຳນວນ 239 ໜ່ວຍ, ຫຼຽນໄຊແຮງງານຊັ້ນສາມ 305 ໜ່ວຍ, ຫຼຽນກາແຮງງານ 655 ໜ່ວຍ, ຫຼຽນກາລະນຶກກອງທັບ 258 ໜ່ວຍ, ຫຼຽນກາລະນຶກປ້ອງກັນຄວາມສະຫງົບ 750 ໜ່ວຍ, ໃບຍ້ອງຍໍຂັ້ນຕ່າງໆ 1,420 ໃບ. ຈາກນັ້ນໃນພິທີ ສະຫາຍພັນເອກ ນາງ ຈັນເດືອນ ເທພະວົງ ຫົວໜ້າກົມນະໂຍບາຍ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການມອບຫຼຽນໄຊພິລະອາດຫານຊັ້ນໜຶ່ງ ໃຫ້ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ແລະ ມອບຫຼຽນໄຊພິລະອາດຫານຊັ້ນສອງ ໃຫ້ບຸກຄົນ 37 ສະຫາຍ ແລະ ຫຼຽນໄຊພິລະອາດຫານຊັ້ນສາມ ໃຫ້ 13 ກົມກອງ ແລະ ບຸກຄົນ 73 ສະຫາຍ. ພ້ອມດຽວກັນກໍໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ ວ່າດ້ວຍການມອບຫຼຽນກາປ້ອງກັນຄວາມສະຫງົບໃຫ້ນາຍຕຳຫຼວດກົມໃຫຍ່ການເມືອງປ້ອງກັນຄວາມສະຫງົບ ຈຳນວນ 237 ສະຫາຍ. ຂໍ້ຕົກລົງຍ້ອງຍໍຂັ້ນກະຊວງປ້ອງກັນຄວາມສະຫງົບໃຫ້ນາຍຕຳຫຼວດກົມໃຫຍ່ການເມືອງປ້ອງກັນຄວາມສະຫງົບ ຈຳນວນ 24 ສະຫາຍ ແລະ ຂໍ້ຕົກລົງຍ້ອງຍໍຂັ້ນກົມໃຫຍ່ການເມືອງປ້ອງກັນຄວາມສະຫງົບໃຫ້ນາຍຕຳຫຼວດກົມໃຫຍ່ການເມືອງປ້ອງກັນຄວາມສະຫງົບ 263 ສະຫາຍ. ເນື່ອງໃນໂອກາດວັນສ້າງຕັ້ງກົມໃຫຍ່ການເມືອງປ້ອງກັນຄວາມສະຫງົບຄົບຮອບ 60 ປີ.